ບາຍດີ ສະຫວັດດີຄ່ະທຸກຄົນ. ມື້ນີ້ກໍພານ້ອງມາສະໝັກຮຽນອີກແລ້ວເນາະ. ດຽວລໍກ່ອນລູກ ລໍກ່ອນນະ. ມື້ນີ້ພານ້ອງມາໂຮງຮຽນອີກແລ້ວ ມາເບິ່ງໂຮງຮຽນ ແລ້ວກໍຊິມາສະໝັກເລີຍເນາະ. ໄປ ບໍ່ຮູ້ວ່າມື້ນີ້ຊິລຽບຮ້ອຍຢູ່ຫຼືບໍ່ເນາະ ມື້ນີ້ເນາະ. ສະຫວັດດີຄັບຄຸນພໍ່ ສະຫວັດດີຄັບພາຄິນ. ໂອ້ຍ ຊິຜ່ານເກນຢູ່ບໍ່ນີ້ຮະ? ຊິຜ່ານເກນອະນຸບານຢູ່ບໍ່? ເອີຍ ລົດນະ ລົດນະ. ມາມື້ນີ້ວັນຈັນເນາະ ມາສາຍແດ່. ແລກບັດ. ລໍກ່ອນ ລໍກ່ອນ ຢ່າວິ່ງ. ມາຮອດໂຮງຮຽນຍາມໃດແລ່ນ ໄປແລ້ວ ເດີນຕາມໄມ່ທັນແລ້ວ. ມື້ນີ້ມາ ມື້ນີ້ນັກຮຽນໃນໂຮງຮຽນເພິ່ນເຂົ້າຮຽນກັນເນາະ ກໍເລີຍບໍ່ຫຼາຍປານໃດ. ແຕ່ກ່ອນມາເທື່ອກ່ອນນະກະມາຊ່ວງເຊົ້າຫັ້ນນະ ຊ່ວງທີ່ເພິ່ນກຳລັງຈະເຂົ້າຮຽນຫັ້ນນະ ເດັກຫຼາຍ ແລ້ວກະເພິ່ນນະກະບໍ່ໄດ້ຢູ່ເດ້ ຢາກແລ່ນ ຢາກໄປ ຢາກໄປຫຼິ້ນນຳພີ່ໆ. ໄປໂລດ ຍ່າງ. ຕອນນີ້ກໍມາຮອດຫ້ອງແລ້ວເນາະ ພານ້ອງຄິນເພິ່ນໄປສະໝັກຮຽນ ແຕ່ວ່າຍັງບໍ່ທັນຜ່ານດອກທຸກຄົນ. ນິງໄປປະມານສາມເທື່ອແລ້ວເນາະ ໂຮງຮຽນກໍໄດ້ ໄປສອງໂຮງຮຽນກໍຍັງບໍ່ທັນຜ່ານ ແຕ່ວ່າຕ້ອງເອກະສານບໍ່ຄົບຫັ້ນນະ ເອກະສານບໍ່ຄົບ ແລ້ວເພິ່ນໃຫ້ໄປຕຽມເອກະສານມາ ແຕ່ວ່ານິງຍັງບໍ່ທັນໄດ້ໄປແລ່ນເນາະ. ອີກປະມານອາທິດໜ້າເນາະ ອາທິດໜ້າຈັ່ງຊິໄປອີກເທື່ອໜຶ່ງ ເພາະວ່າເພິ່ນເປີດຮັບສະໝັກຮອດເດືອນມີນາເນາະທຸກຄົນເນາະ. ແຕ່ກະຊິໄປຫຼາຍໆໂຮງຮຽນເບິ່ງກ່ອນ ເພາະວ່າຖ້າເກີດວ່າໂຮງຮຽນນີ້ເຕັມ ເຮົາກໍຈັ່ງຊິໄປເບິ່ງໂຮງຮຽນອື່ນຫັ້ນນະທຸກຄົນ. ແຕ່ວ່າເຮົາຕ້ອງໄປແລ່ນເລື່ອງເອກະສານກ່ອນເນາະ ເພາະວ່າເອກະສານນີ້ມັນກໍຕ້ອງມີຫຼາຍຢ່າງຢູ່ເນາະ ເພາະວ່ານ້ອງຄິນເພິ່ນນະບໍ່ໄດ້ເກີດຢູ່ໄທຫັ້ນນະທຸກຄົນ. ຖ້າເກີດວ່າເກີດຢູ່ໄທນີ້ຊິງ່າຍເດີ ເພາະວ່າມັນຈະມີສູຕິບັດທີ່ໄທ ແລ້ວກະຊິງ່າຍແດ່ເນາະ. ອັນນີ້ນ້ອງຄິນເພິ່ນນັ້ນເກີດຢູ່ລາວນະ ໃຊ້ໃບເກີດລາວມາ ແລ້ວກະເອົາມາແປໄທເນາະ ແປໄທ ແລ້ວກະຕ້ອງມີພາສະປອດນ້ອງ ພາສະປອດນ້ອງກະມີແລ້ວເນາະ. ແຕ່ຕອນນີ້ນິງຍັງແລ່ນເລື່ອງເອກະສານຂອງນິງຢູ່ເນາະ ເພາະວ່າມັນຍັງບໍ່ຄົບຫັ້ນນະ. ດຽວລໍອີກປະມານອາທິດໜ້າຈັ່ງຊິໄດ້ໄປອີກເທື່ອໜຶ່ງ. ແຕ່ຖ້າເກີດວ່າໂຮງຮຽນໜຶ່ງເຕັມ ກະຊິມາອີກໂຮງຮຽນໜຶ່ງ ເພາະວ່າລອບໆນີ້ໂຮງຮຽນຫຼາຍຢູ່ເນາະທຸກຄົນເນາະ. ກະເປັນກຳລັງໃຈໃຫ້ແດ່ເດີທຸກຄົນ ຝາກຕິດຕາມຊ່ອງນຸ່ງນິງແຟມິລີຕໍ່ໄປເນາະ. ມື້ນີ້ກະຊິໄປເຮັດງານແຫຼະ ຕຽມໂຕແຫຼະທຸກຄົນ. ອັນພານ້ອງຄິນວ່າຕອນແລກວ່າຊິລາງານເນາະ ຕອນແລກວ່າຊິລາງານແຫຼະ ຊິພານ້ອງຄິນໄປສະໝັກແຫຼະ ຄິດວ່າມັນຊິເຖິງຫັ້ນນະ ແຕ່ວ່າຍັງບໍ່ທັນໄດ້ ກໍເລີຍແບບມາໄວ ແລະນິງກໍຊິໄປເຂົ້າງານກ່ອນບັດນີ້. ຝາກຕິດຕາມນີ້ເດີທຸກຄົນເດີ ເປັນກຳລັງໃຈໃຫ້ແດ່ເນາະ ແລ້ວກໍມາລຸ້ນໄປນຳກັນວ່ານ້ອງຄິນຊິໄດ້ເຂົ້າອະນຸບານຢູ່ບໍ່ເນາະ ປີໜ້ານີ້ເນາະ. ມື້ນີ້ກໍຂໍຕົວລາໄວ້ພຽງເທົ່ານີ້ກ່ອນເດີຄ່ະເດີ ໄວ້ພໍ້ກັນໃໝ່ຄລິບໜ້າຈ້າ ສະບາຍດີ.